ມາບັດນີ້ເຮົາກໍເຂົ້າມາໃນໂຊນພະພຸດທະຮູບ ເປັນສວຍສົດງົດງາມ ມີລຸ້ນເກົ່າໆ ເພິ່ນຮັກສາໄວ້ເນາະ ເປັນທີ່ຮັກສາໄວ້ເປັນທີ່ລະນຶກໃຫ້ທຸກຄົນໄດ້ເບິ່ງໄດ້ເຫັນ ຂອງຄວາມສົດສວຍງົດງາມ ສາສະໜາພຸດຂອງລາວເຮົາ ເພິ່ນກໍໄດ້ນຳມາໃຫ້ເບິ່ງໃຫ້ເຫັນ ມາເບິ່ງນຳກັນ. ເຮັດແບບເກົ່າແກ່. ອັນນີ້ແບບພະບາງ. ໄວ້ໃນແກ້ວ. ພາເລາະໄປເລື້ອຍໆ ເລາະໄປເບິ່ງເລື້ອຍໆ. 那个，你看这个念，这个福利。 ພະອົງດຳ ຫຼືວ່າພະສຸກ ພະສຸກ ພະເສີມ ພະໃສ. ມາອີກໂຊນໜຶ່ງ ເບິ່ງແລ້ວນີ້ໂຊນພະພຸດທະຮູບ ຜ່ານໄປແລ້ວກໍມາໂຊນຮູບພາບທີ່ວ່າແກະສະຫຼັກອີກຄັ້ງໜຶ່ງ ມາເບິ່ງນຳກັນ ຕິດຕາມກັນຍາວໆ ໄປ. ຂອງໃຫຍ່ ແລ້ວທຸກສິ່ງທຸກຢ່າງຢູ່ນີ້ຄືວ່າຫ້າມຈັບ ຫ້າມບາຍ ຖ່າຍຮູບໄດ້ ເບິ່ງໄດ້. ນີ້ຄືໂປ່ງ ໂປ່ງເຮັດດ້ວຍໄມ້ ໄມ້ດູ່ ໂປ່ງ ອັນຂອງໃຫຍ່ ໂປ່ງ ຄັນບໍ່ໄດ້ແມ່ນຂອງໃຊ້ປະຈຳວັດຂອງສາສະໜາພຸດເນາະ ໃນໂຊນນີ້. ແລ້ວກໍມາເບິ່ງນຳກັນ ຕິດຕາມກັນ. ນີ້ກໍຈະເປັນໂປ່ງອີກ ໂປ່ງນີ້ແມ່ນຢູ່ວັດເພິ່ນຕີຍາມມື້ເຊົ້ານະ ໃຫ້ໄດ້ອອກຕຽມຈັງຫັນມາໃຫ້ພະໃຫ້ຈົວໃນວັດ. ເອົາ ເບິ່ງນຳກັນເລື້ອຍໆ. ດຽວບໍ່ຕ້ອງເບິ່ງໄປຍາວໆ. ອັນນີ້ແມ່ນດັງຄັງໃນວັດ. ລົດດ້ວຍໄມ້ ທຳມາຈາກໄມ້ເນາະ ທາງນັ້ນ. ເອົາເປັນວ່າຄລິບນີ້ເຮົາກໍເອົາໄວ້ພຽງເທົ່ານີ້ ຄລິບໜ້າພົບກັນໃໝ່. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເສດຖາພາກິນເນາະ ເພື່ອບໍ່ໃຫ້ພາດໃນຄລິບຕໍ່ໄປ. ກ່ອນຈະຈາກກັນໄປກໍກ່າວຄຳວ່າ ສະບາຍດີ.